ເຈົ້າ ສະບາຍດີ ຂໍຣີວິວທຣານສເຟີສີເຂັ້ມໃຊ້ເຮັດໂລໂກ້ເນາະ. ປະມານນີ້ ປຣິ້ນດ້ວຍເຄື່ອງເອັບສັນ ຜ່ານໝຶກປິກເມັນ ພ້ອມດ້ວຍເຈ້ຍທຣານສເຟີສີເຂັ້ມ. ດຽວຫຼັງຈາກປຣິ້ນອອກມາແນວນີ້ແລ້ວ ຈັກໜ່ອຍເຮົາຈະໄປໄດຄັດໃຫ້ເບິ່ງກັນເລີຍ. ອັນນີ້ແມ່ນໃບໜຶ່ງຈະໄດ້ຢູ່ 10 ໂລໂກ້ເນາະ ພໍດີງາມ. ຮັບອໍເດີມາ 50 ໂຕ. ຫຼັງຈາກໄດຄັດແລ້ວ ທ່ານຈະໄດ້ຊົມຂັ້ນຕອນການລີດສະກຣີນໃສ່ເສື້ອຜ່ານເຄື່ອງລີດຮ້ອນ ໂດຍທີ່ໃຊ້ໜ້າລີດໂລໂກ້ໂດຍສະເພາະເລີຍ ເຮັດງ່າຍໆເນາະ. ກັບເຂົ້າມາຢູ່ໃນໜ້າເຄື່ອງຕັດ ຄືເວລາເຮົາປຣິ້ນແລ້ວເອົາໃສ່ແຜ່ນຮອງຕັດຂະໜາດ A3 ເນາະ ປະມານນີ້. ພະຍາຍາມເບິ່ງມາກ ມາກຈະຢູ່ມຸມ. ໂຕນີ້ມີເທັກນິກເນາະ ເທັກນິກດຽວທາງທີມງານເຮົາສອນໃຫ້. ອາດຈະມີເສັ້ນຊື່ ເສັ້ນຊື່ນີ້ຈະຊື່ມາແຕ່ເຄື່ອງໝາຍບວກນີ້ເລີຍ. ໄຟສີແດງ ໄຟເລເຊີຈະຕ້ອງຢູ່ຈຸດເຄິ່ງກາງຂອງເຄື່ອງໝາຍບວກນີ້ເນາະ ເອີ້ນວ່າເປັນຈຸດຕັດ ແລ້ວກໍຊິຊື່ມາຕາມນີ້ເລີຍ ຊື່ໄປຕາມຄວາມຊື່ຂອງແຜ່ນຮອງຕັດເຮົາເລີຍ. ດຽວຈະເອົາແຜ່ນຮອງຕັດເຂົ້າໄປ. ຕໍ່ໄປກໍຄືຂັ້ນຕອນກ່ອນຈະສັ່ງອ່ານມາກ ພະຍາຍາມກວດເບິ່ງຄວາມໄວເນາະ ຄວາມໄວຢູ່ໃນລະດັບໃດ ແລ້ວກໍແຮງກົດຢູ່ໃນລະດັບໃດ. ໂອເຄ ປະຕິບັດໄດ້ເລີຍ. ກົດປຸ່ມສະຕາດ ແລ້ວກໍມາກົດປຸ່ມອອນລາຍເພື່ອໃຫ້ເລເຊີອອກມາ. ເລເຊີຈະເປັນສີແດງແບບນີ້ ປະມານນີ້. ອອກຢູ່ສອງເມັດ. ຄືເວົ້າໄປເມື່ອກີ້ນີ້ ເມັດທີໜຶ່ງຈະຕ້ອງຕົງຈຸດຕັດ ເມັດທີສອງກໍຕ້ອງຖືກກັບເສັ້ນຊື່ຂອງແຜ່ນຮອງຕັດມາເລີຍ. ຖ້າເຮົາເລື່ອນຈຸດມາກຕົງແລ້ວ ພະຍາຍາມໜີບໄວ້ເນາະ ໃຊ້ມືເບື້ອງໜຶ່ງໜີບໄວ້ ມືເບື້ອງໜຶ່ງກໍໄປລັອກດ້ານຫຼັງ. ປະມານນີ້ ຈະມີດ້ານຫຼັງໄວ້ລັອກ ດຶງຂຶ້ນມາ ແລ້ວເຮົາປ່ອຍໃຫ້ໂຕເຄື່ອງແລ່ນດ້ວຍຕົວເອງຮອບໜຶ່ງ ເພື່ອເປັນການກວດເຊັກຄືນວ່າເຈ້ຍເຮົາເຄື່ອນບໍ່ ຫຼືວ່າແຜ່ນສະຕິກເກີເຮົາເຄື່ອນຫຼືບໍ່ເນາະ. ຖ້າວ່າກວດເຊັກໄດ້ຕາມຈຸດປະສົງຂອງເຮົາແລ້ວ ກົດປຸ່ມອອນລາຍຄ້າງໄວ້. ກົດຄ້າງໄວ້ເນາະ. ຕົວເຄື່ອງຈະຢຸດໂອໂຕ້ເລີຍ. ຫຼັງຈາກນັ້ນປັບຄວາມໄວ ປະມານນີ້ ຢູ່ໃນຄ່າທີ່ເໝາະສົມນັ້ນແຫຼະເນາະ. ໂອເຄ ມີແຕ່ເຮົາໄປສັ່ງຜ່ານຈາກຄອມພິວເຕີມາໄດ້ເລີຍ. ດຽວລໍຖ້າເບິ່ງເນາະ. ອັນນີ້ເຮົາໃສ່ເປັນຫົວບິກ ບໍ່ແມ່ນ ໃສ່ເປັນຫົວໃບມີດເລີຍເນາະ ຂໍໂທດຫຼາຍໆ ຫົວໃບມີດ. ໂຕນີ້ແມ່ນກະດາດທຣານສເຟີສີເຂັ້ມເນາະ. ອັນນີ້ແມ່ນອໍເດີຂອງລູກຄ້າມາຈຳນວນ 50 ໂຕ. ສັງເກດເບິ່ງເນາະ ເປັນໃບມີດຈະຕັດເປັນແບບນີ້ເລີຍ. ເສັ້ນທີ່ຕັດແມ່ນຂຶ້ນກັບເຮົາແຕ້ມ ແຕ່ບໍ່ຕ້ອງກັງວົນໃຈເນາະ ທີມງານເຮົາສອນໃຫ້ຢູ່ແລ້ວ. ທີມງານເຮົາເປັນຜູ້ທີ່ວ່າມີປະສົບການລ້ວນໆເລີຍເນາະ. ຄືນີ້ໄດຄັດສຳເລັດຮຽບຮ້ອຍແລ້ວ ສາມາດເອົາແຜ່ນອອກມາໄດ້ເລີຍ. ດຶງອອກມາດ້ານໜ້າ ປິ່ນເຂົ້າໄປເລີຍ. ຄືເຮົາໄດຄັດຮຽບຮ້ອຍແລ້ວ ດຽວເຮົາຈະລອກໃຫ້ເບິ່ງ. ຄ່ອຍໆຄີນ. ຄືກະດາດທຣານສເຟີສີເຂັ້ມຂອງເຮົາຈະມີເປັນສອງແຜ່ນຕິດກັນ ມີເປັນແຜ່ນຢາງກັບແຜ່ນເຈ້ຍເນາະ. ເມື່ອໄດຄັດສຳເລັດແລ້ວ ລອກອອກແບບນີ້ເລີຍ. ຕັດລະອຽດອີ່ຫຼີເນາະ. ຖ້າວ່າເປັນສະຕິກເກີ ເຮົາໄປປຣິ້ນດ້ວຍໝຶກທີ່ວ່າປຣິ້ນສະຕິກເກີ ກໍສາມາດເອົາໄປຕິດລົດ ຕິດໃສ່ແບຣນສິນຄ້າ. ດຽວຈະຊູມເຂົ້າໄປເບິ່ງເນາະ. ພາບອາດຈະສັ່ນໜ້ອຍໜຶ່ງເນາະ ເພາະວ່າມີການເຄື່ອນເຫຍ່ງເລື້ອຍໆ ປະມານນີ້. ໂຕນີ້ເປັນເຈ້ຍທຣານສເຟີສີເຂັ້ມ. ເຮົາມີຄວາມຮ້ອນ ແລະ ໃຊ້ເວລາທີ່ເໝາະສົມເນາະ. ໂຕນີ້ເປັນ ຜູ້ໃດທີ່ວ່າເຂົ້າມາເທຣນນິງ ເຮົາເທຣນນິງໃຫ້ຟຣີ ເຂົ້າມາທາງຮ້ານເນາະ ເຮົາຈະເທຣນນິງໃຫ້ຟຣີ. ຊ່ວງນີ້ມີໂປຣໂມຊັນເນາະ ຮັບບັດສ່ວນຫຼຸດໄປພ້ອມເລີຍ ບໍ່ຕ້ອງຕໍ່ລາຄາໃຫ້ເມື່ອຍເນາະ ເພາະວ່າລະບົບການເງິນມັນຈະເຂົ້າກັບລະບົບຄອມພິວເຕີ ມັນບໍ່ສາມາດຫຼຸດລາຄາໄດ້ເນາະ. ສະນັ້ນ ຜູ້ໃດທີ່ວ່າຮັບບັດສ່ວນຫຼຸດໄປແມ່ນບໍ່ຕ້ອງຕໍ່ລາຄາ ພຽງແຕ່ເຂົ້າມາໂຊບັດ ໂຊບັດກໍຮັບສ່ວນຫຼຸດໄປເລີຍເນາະ. ມາຮອດຂັ້ນຕອນນີ້ກໍຄືໄດ້ຄັດສຳເລັດເປັນທີ່ຮຽບຮ້ອຍແລ້ວ. ຖ້າສົມມຸດວ່າເຮົາຈະລອກໄປກໍປະມານນີ້ ລອກອອກປະມານນີ້ ແລ້ວກໍໄປວາງໃສ່ເສື້ອ. ດຽວເຮົາຈະໄປສາທິດເນາະ ສາທິດວາງໃສ່ເສື້ອ ວາງແບບໃດ ລີດແບບໃດເນາະ ຈະມີເຄື່ອງລີດໂລໂກ້ໂດຍສະເພາະເລີຍ. ກັບເຂົ້າມາຫາໜ້າລີດເນາະ ໂຕນີ້ເປັນອົງສາຟາເຣນໄຮ ເວລາທີ່ວ່າຄວາມຮ້ອນເຖິງແລ້ວກໍຈະມີສຽງເຕືອນປະມານນີ້ເນາະ. ໂອເຄ ອັນນີ້ແມ່ນໂລໂກ້ທີ່ໄດ້ຄັດແລ້ວເມື່ອກີ້ນີ້ ຜ່ານເຄື່ອງຕັດ. ອໍເດີ 50 ໂຕເນາະ ອໍເດີ 50 ໂຕຂອງແທ້ເລີຍ. ກຽມຈັດເສື້ອເຂົ້າໄປໄດ້ເລີຍເນາະ. ໂຕນີ້ເປັນໜ້າລີດໂລໂກ້ໂດຍສະເພາະເລີຍ ຈະງ່າຍ. ຖ້າເປັນໜ້າລີດໃຫຍ່ ອາດຈະມີຄວາມຫຍຸ້ງຍາກ ເປືອງໄຟແດ່ ສຳລັບຄົນທີ່ເຄີຍຊື້ໜ້າລີດໂຕໃຫຍ່ເຂົ້າໄປເນາະ. ປະມານນີ້ ສະວິງອອກ ຈັດເສື້ອເຂົ້າໃສ່ບໍລິເວນທີ່ວ່າເຮົາຈະລີດໂລໂກ້ເນາະ. ໂອເຄ ເອົາໂລໂກ້ເຂົ້າມາ ລອກອອກໄປເລີຍ. ອາດຈະວອມກ່ອນ ວອມກ່ອນເນາະ ເພື່ອໃຫ້ໜ້າເສື້ອຂອງເຮົາລຽບ. ຍົກຂຶ້ນໄດ້ເລີຍ. ໂອເຄ ຈັດໂລໂກ້ເຮົາໃສ່ຕາມຄວາມເໝາະສົມເນາະ ຕາມຄວາມເໝາະສົມ. ອັນນີ້ລູກຄ້າເພິ່ນຢ້ຳວ່າໃສ່ເບື້ອງຂວາ ສ່ວນໃຫຍ່ຈະໃສ່ເບື້ອງຊ້າຍ ແຕ່ວ່າສຳລັບເບື້ອງຊ້າຍຂອງເພິ່ນແມ່ນມີຜູ້ອຸປະຖຳອີກເນາະ ມີຜູ້ອຸປະຖຳມາອີກ ສະນັ້ນເຮົາຈະຕ້ອງໃສ່ເບື້ອງຂວາ. ໂອເຄ ປົກດ້ວຍກະດາດໄຂມັນເນາະ ຖ້າບໍ່ປົກແລ້ວແມ່ນມັນຈະຕິດໜ້າລີດ. ສະວິງເຂົ້າມາ ຄືເຄື່ອງລີດປະເພດນີ້ຄືຕ້ອງໄດ້ກົດນັບຖອຍຫຼັງກ່ອນເນາະ ກ່ອນທີ່ຈະງັບລົງ. ໂອເຄ ກົດເລີຍ ລີດລົງເລີຍ. ຕ້ອງໄດ້ໄວໜ້ອຍໜຶ່ງ ເພາະວ່ານັບເວລາແລ້ວເນາະ ຖ້າຊັກຊ້າ ດຽວມັນຈະກາຍ. ຍົກຂຶ້ນ ກົດປຸ່ມສີ່ຫຼ່ຽມເນາະ ກົດປຸ່ມສີ່ຫຼ່ຽມເພື່ອໃຫ້ຢຸດ. ສຽງຢຸດ ຮຽບຮ້ອຍ ໂລໂກ້ອອກມາກໍຈະປະມານນີ້ ສາມາດສຳຜັດໄດ້ເລີຍ. ລຽບເນາະ ສວຍງາມຫຼາຍ. ຂໍຂອບໃຈເນາະ ສຳລັບຜູ້ທີ່ວ່າໃຫ້ກຽດຕິດຕາມຮັບຊົມ. ທ່ານໃດສົນໃຈສາມາດຕິດຕໍ່ເຂົ້າມາໄດ້ທີ່ຮ້ານ SVM ຈຳໜ່າຍເຄື່ອງລີດສະກິນ ແລະ ອຸປະກອນພິມເສື້ອທຸກຊະນິດ ຕັ້ງຢູ່ບ້ານທົ່ງໂປ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂທສອບຖາມຂໍ້ມູນເພີ່ມເຕີມໄດ້ 020 55 733 168. ຂໍຂອບໃຈ.